ແຂວງຈຳປາສັກຈັດພິທີມອບຮັບພະນັກງານນຳພາຄຸ້ມຄອງລົງຊ່ວຍວຽກງານຄະນະກຳມະການປົກຄອງຕາແສງ. ໃນຕອນບ່າຍວັນທີ 13 ກໍລະກົດ 2026 ທີ່ຫ້ອງປະຊຸມຫ້ອງວ່າການແຂວງ, ຂະແໜງກໍ່ສ້າງຮາກຖານການເມືອງ ຫ້ອງວ່າການແຂວງຈຳປາສັກ ໄດ້ຈັດພິທີມອບຮັບພະນັກງານນຳພາຄຸ້ມຄອງລົງຊ່ວຍວຽກງານຄະນະກຳມະການປົກຄອງຕາແສງຢູ່ບັນດາເມືອງນະຄອນປາກເຊ ໂດຍເປັນປະທານຂອງທ່ານ ສົມສີ ມະນີນິນ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ມີຄະນະນຳແຂວງ, ເລຂາພັກນະຄອນ, ເມືອງ, ພະນັກງານນຳພາຄຸ້ມຄອງທີ່ຫັນລົງກໍ່ສ້າງຮາກຖານການເມືອງ, ຊ່ວຍວຽກງານຕາແສງໃນທົ່ວແຂວງເຂົ້າຮ່ວມ. ໃນພິທີ, ທ່ານປະລິນຍາເອກ ບຸນຍົງ ສູນທອນ ຮອງຫົວໜ້າຫ້ອງວ່າການແຂວງ, ຜູ້ຊີ້ນຳວຽກງານກໍ່ສ້າງຮາກຖານການເມືອງ ໄດ້ຜ່ານບົດແນະນຳກ່ຽວກັບການຫັນລົງກໍ່ສ້າງຮາກຖານການເມືອງ. ຈາກນັ້ນ, ທ່ານ ສົມສີ ມະນີນິນ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ ໄດ້ເປັນກຽດໂອ້ລົມ ໂດຍກ່າວວ່າ ພັກຖືວຽກງານການກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກຂອງປະຊາຊົນ ແລະ ວຽກງານສາມສ້າງ ເປັນໜ້າທີ່ບຸລິມະສິດຂອງທົ່ວລະບົບການເມືອງ ແລະ ທົ່ວປວງຊົນລາວທັງຊາດ. ຖືຜົນໄດ້ຮັບຕົວຈິງໃນການກໍ່ສ້າງຮາກຖານການເມືອງ, ການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ເປັນຕົວວັດແທກຜົນການນຳພາຊີ້ນຳຂອງອົງຄະນະພັກແຕ່ລະຂັ້ນ, ຄະນະພັກ, ສະມາຊິກພັກ, ພະນັກງານ ຖືເປັນສະໜາມຮົບໜຶ່ງທີ່ສຳຄັນ, ມີການນຳພາຊີ້ນຳ, ບັນຊາ ແລະ ຄຸ້ມຄອງທີ່ແທດເຖິງ. ການລົງຮາກຖານຊ່ວຍວຽກຄະນະກຳມະການປົກຄອງຕາແສງເທື່ອນີ້ ຕ້ອງເອົາໃຈໃສ່ບັນຫາສຳຄັນ, ເລັງໃສ່ວຽກງານກໍ່ສ້າງຮາກຖານການເມືອງ ຄືສືບຕໍ່ເຮັດວຽກງານການເມືອງແນວຄິດໃຫ້ແຂງແຮງ, ກວ້າງຂວາງ ໂດຍການນຳໃຊ້ຮູບແບບການໂຄສະນາ ແລະ ການສຶກສາອົບຮົມຕ່າງໆ ສົມທົບກັບຄະນະພັກເມືອງ ແລະ ພາກສ່ວນທີ່ກ່ຽວຂ້ອງ ປັບປຸງການຈັດຕັ້ງໃນລະບົບການເມືອງໃຫ້ເຂັ້ມແຂງ, ໂດຍສຸມໃສ່ການປັບປຸງກໍ່ສ້າງຮາກຖານພັກ, ສະມາຊິກພັກໃຫ້ມີຄວາມເຂັ້ມແຂງໜັກແໜ້ນ, ສືບຕໍ່ນຳພາຈັດຕັ້ງປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຂອງພັກ, ໂດຍສຸມໃສ່ໃຫ້ການສຶກສາອົບຮົມການຈັດຕັ້ງ ແລະ ປະຊາຊົນໃຫ້ເປັນເຈົ້າການໃນການຮ່ວມໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ. ພ້ອມນັ້ນກໍສຸມໃສ່ສືບຕໍ່ຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ, ຕິດພັນກັບການແກ້ໄຂປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນໃນສັງຄົມ, ສືບຕໍ່ຍຸແຮງການຈັດຕັ້ງແຜນພັດທະນາເສດຖະກິດໃຫ້ຂະຫຍາຍຕົວໄປຕາມທິດ, ສ້າງໃຫ້ເກີດຂະບວນການຜະລິດເປັນສິນຄ້າໃນຫຼາຍລະດັບຕາມຈຸດພິເສດຂອງແຕ່ລະທ້ອງຖິ່ນຮາກຖານ, ສົ່ງເສີມກຸ່ມການຜະລິດ, ການບໍລິການໃຫ້ມີການຂະຫຍາຍຕົວເພີ່ມຂຶ້ນ, ເຮັດໃຫ້ປະຊາຊົນມີວຽກເຮັດງານທຳ ແລະ ມີລາຍຮັບເພີ່ມຂຶ້ນ, ເປັນຄອບຄົວຢູ່ດີກິນດີ. ຈາກນັ້ນທ່ານຍັງໄດ້ເນັ້ນໃຫ້ເອົາໃຈໃສ່ກ່ຽວກັບວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງອີກດ້ວຍ. ໃນພິທີຍັງມີການເຊັນບົດບັນທຶກມອບຮັບພະນັກງານນຳພາຄຸ້ມຄອງທີ່ລົງຮາກຖານຊ່ວຍວຽກງານຄະນະກຳມະການປົກຄອງຕາແສງຢູ່ບັນດາເມືອງນະຄອນປາກເຊຕື່ມອີກ, ເຊັນມອບໂດຍທ່ານປະລິນຍາເອກ ບຸນຍົງ ສູນທອນ ຮອງຫົວໜ້າຫ້ອງວ່າການແຂວງ ຜູ້ຊີ້ນຳວຽກງານກໍ່ສ້າງຮາກຖານການເມືອງ ແລະ ຮັບເຊັນໂດຍທ່ານເລຂາພັກເກົ້າເມືອງ ແລະ ຮອງເລຂາພັກນະຄອນປາກເຊ.